ປວັດພາສາຫວຽດເວົ້າແນວໃດ? ວັດພາສາຫວຽດເວົ້າວ່າ ຈົວ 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 ແມ່ນວັດເນາະ. ໄປວັດເຮົາກໍຕ້ອງເຮັດບຸນແມ່ນບໍ່? ຄຳວ່າເຮັດບຸນ ພາສາຫວຽດເວົ້າວ່າ ລາມເຟືອກ ລາມເຟືອກ ແມ່ນເຮັດບຸນ. ບໍລິຈາກ ພາສາຫວຽດເວົ້າວ່າ ກວຽນກອບ ກວຽນກອບ ແມ່ນບໍລິຈາກ ກວຽນກອບ ບໍລິຈາກ. ເຮົາໄປວັດຂໍພອນ ຂໍພອນ ພາສາຫວຽດເວົ້າວ່າ ເກີວງວຽນ ເກີວງວຽນ ແມ່ນຂໍພອນ ເກີວງວຽນ. Cầu cho gia đình được bình an hạnh phúc. Cầu cho gia đình được bình an hạnh phúc. ພາສາລາວກໍຈະໝາຍຄວາມວ່າ ຂໍໃຫ້ຄອບຄົວມີຄວາມປອດໄພ ແລະກໍມີຄວາມສຸກເນາະ. ຂໍໃຫ້ຄອບຄົວປອດໄພ ແລະມີຄວາມສຸກ. ຂໍໃຫ້ພົບເນື້ອຄູ່ໄວໆ ຂໍໃຫ້ພົບເນື້ອຄູ່ໄວໆ. ພາສາຫວຽດກໍຈະເວົ້າວ່າ Cầu sớm gặp được tình duyên. Cầu sớm gặp được tình duyên. ສຳລັບນັກຮຽນຄົນໃດທີ່ຕ້ອງການຮຽນພາສາຫວຽດ, ຮຽນພາສາຫວຽດພຽງແຕ່ 250 ເນາະ ກັບປຶ້ມຮຽນພາສາຫວຽດ 30 ນາທີເຫຼັ້ມນີ້ເນາະ, ເຊິ່ງວ່າປຶ້ມເຫຼັ້ມນີ້ເປັນລະດັບທີ່ວ່ານັກຮຽນສາມາດຮຽນຕັ້ງແຕ່ລະດັບພື້ນຖານຈົນຮອດລະດັບກາງໆ ທີ່ສາມາດສົນທະນາພາສາຫວຽດໄດ້ຄ່ອງແຄ້ວເນາະ. ສຳລັບນັກຮຽນຄົນໃດສົນໃຈແມ່ນສາມາດສັ່ງໄດ້ເລີຍ. ໂປຣໂມຊັນສຳລັບງວດທຳອິດເນາະ, ນັກຮຽນຄົນໃດສົນໃຈປຶ້ມເຫຼັ້ມນີ້ສັ່ງໄດ້ເລີຍເນາະ, ເຮົາຈະຟຣີຄ່າສົ່ງໃຫ້ນັກຮຽນທົ່ວປະເທດ. ຢ່າລືມສົນໃຈຮຽນພາສາຫວຽດໃຫ້ຄິດຮອດປຶ້ມ 30 ນາທີຮຽນພາສາຫວຽດດ້ວຍຕົວເອງ. ບາຍບາຍ.